ເຈົ້າ ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຄລິບນີ້ກະມາເອົາເຄື່ອງໃຫ້ຜູ້ໃຫຍ່ໃຈບຸນເພິ່ນຝາກເງິນຊື້ນົມສອງກ່ອງພີ່ນ້ອງເອີຍ ໃຫ້ອ້າຍນ້ອຍທີ່ວ່າເກີດໃໝ່ຫັ້ນແຫຼະພີ່ນ້ອງເອີຍ ໄລຍະແລກໆເນາະ. ຕອນບໍ່ທິດຖ່າຍ ແຕ່ດົນເຕີບແລ້ວພີ່ນ້ອງ ປະມານເດືອນປາຍສອງເດືອນແລ້ວພີ່ນ້ອງ. ເພິ່ນຂີ້ບໍ່ອອກຕອນບິດຂີ້ນະ ຂໍອະນຸຍາດເນາະທ່ານຜູ້ຊົມ. ແຕ່ວ່າມື້ນີ້ມີເອື້ອຍຕາຫິບເພິ່ນຄິດຮອດສົງສານເພິ່ນຫັ້ນແຫຼະ ຈະເປັນຫ່ວງເປັນໃຍ ຄວາມເປັນຫ່ວງເປັນໃຍພີ່ນ້ອງເອີຍ. ເພິ່ນກໍເລີຍຝາກເງິນຊື້ນົມສອງກ່ອງ ແລ້ວກໍໄຂ່ໜຶ່ງແຕະເນາະທ່ານຜູ້ຊົມ. ເພິ່ນໂອນມາໃຫ້ 500,000 ກີບ ແຕ່ວ່າເພິ່ນວ່າຊື້ນົມສອງກ່ອງກັບຊື້ອັນນີ້ ທີ່ເຫຼືອແລ້ວໃຫ້ບໍ່ທິດໃສ່ນ້ຳມັນລົດ ເພິ່ນວ່າເນາະພີ່ນ້ອງ. ມື້ນີ້ກໍມາຮອດເຮືອນເພິ່ນແລ້ວພີ່ນ້ອງເອີຍ ເພິ່ນຢູ່ເຮືອນຢູ່. ບໍ່ຄິດຢູ່ວ່າຢ້ານບໍ່ພໍ້ເພິ່ນຢູ່ເຮືອນຫຼືບໍ່ນະພີ່ນ້ອງເອີຍ. ແຕ່ວ່າດຽວຊິສອບຖາມເບິ່ງອີກນຳກັນວ່າຊິເປັນຈັ່ງໃດເນາະພີ່ນ້ອງ ເພິ່ນໃຊ້ຊີວິດການເປັນຢູ່ເປັນຈັ່ງໃດຊ່ວງນີ້. ເຮົາດົນແລ້ວບໍ່ໄດ້ມາທ່ານຜູ້ຊົມເອີຍເນາະ. ຄືເຫັນແຫຼະ ເຮືອນຊານເພິ່ນກໍພີ່ນ້ອງເອີຍ ຊ່ວງນີ້ຍາມໜາວອີກ ຝົນກໍຕົກບາງຊ່ວງ ລະດູນີ້ເພິ່ນຍັງມີຝົນຢູ່ພີ່ນ້ອງເອີຍ. ແຕ່ວ່າເຮືອນເພິ່ນກໍເບິ່ງສະພາບເນາະພີ່ນ້ອງເອີຍ ໄປເບິ່ງເຮືອນເພິ່ນກ່ອນກໍໄດ້. ລົມເຂົ້າເດີພີ່ນ້ອງເອີຍ. ເບິ່ງຫຼັງຄາເດ້ ເບິ່ງຫຼັງຄານີ້ພີ່ນ້ອງເອີຍເນາະ. ອັນນີ້ເປັນດັງໄຟເຮັດກິນຢູ່ນີ້ເລີຍເດ້ທ່ານຜູ້ຊົມເອີຍເນາະ. ດັງໄຟເຮັດກິນຢູ່ນີ້ເລີຍ ບໍ່ມີເຮືອນຄົວລະພີ່ນ້ອງເອີຍ. ບາງທີກໍດັງຢູ່ກ້ອງຕາລ່າງເນາະ ເຮືອນເພິ່ນເນາະ. ໄປ ດຽວເຮົາໄປມອບນຳກັນ ໄປເບິ່ງນຳກັນພີ່ນ້ອງ. ໄຂ່ແຕະໜຶ່ງທ່ານຜູ້ຊົມເອີຍ ກະຂອບໃຈຫຼາຍໆເດີ ທາງເອື້ອຍຕາຫິບເພິ່ນທີ່ທາງນະຄອນຫຼວງວຽງຈັນເນາະ ຄລີນິກຄວາມສວຍ ຄລີນິກສວຍງາມບໍ່ ເປັນຫຍັງນີ້ແຫຼະພີ່ນ້ອງເອີຍ ເພິ່ນເຮັດນະ ເພິ່ນກະໃຈບຸນເນາະ ຢາກຊ່ວຍເຫຼືອພີ່ນ້ອງເອີຍ ຢາກ ຫຍັງເຂົາເອີ້ນວ່າທຳບຸນນຳກັນນັ້ນແຫຼະພີ່ນ້ອງເອີຍ. ກະຂອບໃຈຫຼາຍໆ ເອື້ອຍຕາຫິບເພິ່ນເນາະ. ໄປມອບເຄື່ອງນຳກັນພີ່ນ້ອງເອີຍ. ໄຫ້ແລ້ວບັດນີ້ ກິນນົມບໍ່? ນຸ່ງສົ່ງໃຫ້ແດ່ເດີ ຢ້ານມັນເຂົ້າກ່ອງ. ມາ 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 ຂຶ້ນມາພີ້. ໂອ້ ໄຫ້ລະພີ່ນ້ອງເອີຍ. ຫາກະຕື່ນແຕ່ນອນເນາະ ຫາກະຕື່ນແຕ່ນອນນະໄຫ້ເນາະ. ນ້ອງເອີຍ ນີ້ແຫຼະ ມາກ້ອງກັບບັດນີ້ພີ່ນ້ອງ ມາກັບຜູ້ບ່າວເພິ່ນຄືເກົ່າຫັ້ນແຫຼະ ບໍ່ຢາກເຂົ້າກ້ອງຜູ້ບ່າວກໍດີ ອາຍພີ່ນ້ອງເອີຍ. ຜູ້ບ່າວຕ້າເນາະ ສະບາຍດີເດີ. ໂອ້ ສະບາຍດີ ສະບາຍດີ. ໂອ້ຍ ຫາກະຕື່ນນອນພີ່ນ້ອງເອີຍ ເຊັດ ໄຫ້ລະພຸ້ນ. ອັນນີ້ ພີ່ນ້ອງເພິ່ນຕາກເອົາເລີຍ ວ່າຂໍອະນຸຍາດເນາະ ອັນນີ້ອີ່ຫຍັງເກາະ ແພມເພີດນະ ເພິ່ນຕາກເອົາເລີຍທ່ານຜູ້ຊົມເອີຍ. ເພິ່ນວ່າບໍ່ມີແພມເພີດແລ້ວ ມັນໝົດແລ້ວ ເພິ່ນເກັບມາໃຊ້ຄືນອີກ ເກັບມາຊັກ ເອົາມາຕາກໃຫ້ ນຸ່ງໃຫ້ມັນອີກກາງຄືນ ຢ້ານມັນຍ່ຽວໃສ່ບ່ອນນອນຫັ້ນນະພີ່ນ້ອງ. ຄິດເຫັນສະພາບບໍ່ພີ່ນ້ອງ ແບບເພິ່ນຕ້ອງເກັບມາໃຊ້ຄືນຫັ້ນນະ. ປົກກະຕິເຮົາໃຊ້ແລ້ວຕ້ອງຖິ້ມຫັ້ນນະພີ່ນ້ອງ ມັນເປັນຈັ່ງໃດ ເຮົາກໍ ເພິ່ນບໍ່ຮູ້ຄືກັນແຫຼະເນາະພີ່ນ້ອງ. ຂ້ອຍ ບໍ່ທິດກໍບອກແລ້ວວ່າບໍ່ໃຫ້ເກັບມາໃຊ້ ແຕ່ວ່າເພິ່ນກໍບໍ່ມີໃຊ້ ຈຳເປັນກໍຕ້ອງເກັບມາຕາກໃຊ້ຄືນອີກພີ່ນ້ອງເອີຍ. ມັນກໍເປັນໄປໄດ້ຢູ່ບໍ່ລະພີ່ນ້ອງເນາະ. ດຽວເບິ່ງອ້າຍນ້ອຍກິນນົມກ່ອນ ເພາະວ່າມື້ກີ້ນ້ອງອ້າຍນ້ອຍເພິ່ນໄຫ້ແລ້ວ ບໍ່ທິດບໍ່ຢາກຖ່າຍປານໃດ ຢ້ານມັນຕິດເຫຼືອງຂອງຢູທູບເນາະພີ່ນ້ອງ. ສະບາຍດີເດີນ້ອງອ້ອຍ ພີ້ມານັ່ງພີ້ລະ ມານັ່ງພີ້ ມານັ່ງຢູ່ພີ້ມາ. ນີ້ກຳລັງກິນນົມເລີຍ ອ້າຍນ້ອຍພີ່ນ້ອງເອີຍ. ດຽວຈັ່ງວ່າຈຶ່ງສອບຖາມເພິ່ນພີ່ນ້ອງ ຢ້ານອ້າຍນ້ອຍໄຫ້ແລ້ວມັນຊິຕິດເຫຼືອງໃນກ້ອງເນາະ. ດຽວຊິຖາມເພິ່ນ ເພິ່ນຈຳເປັນຫຍັງແດ່ຊ່ວງນີ້ພີ່ນ້ອງເອີຍ. ເນາະ ຢູ່ເຮືອນສອງແມ່ລູກຊ່ວງນີ້. ເບິ່ງຕິດໄມໃຫ້ເພິ່ນກ່ອນເດີທ່ານຜູ້ຊົມເດີ ຕິດໄມໃຫ້ເພິ່ນກ່ອນ. ເຮັດຫຍັງ ຈະອົມຫຍັງໃນປາກ? ຂ້ຽວໝາກ ຂ້ຽວໝາກ. ໂອ້ຍ ເອົາອອກກ່ອນຊະ ເອົາອອກກ່ອນຊະ ຊິຖາມແນວໃດບັດນີ້. ເອົາ ພີ່ນ້ອງເອີຍ ຂ້ຽວໝາກ ຕຸ້ຍໄດ້ລູກເພິ່ນນະ. ກິນນົມຫຼາຍຕຸ້ຍພີ່ນ້ອງ. ດຽວນີ້ຫາກິນທັງນົມທັງເຂົ້າແມ່ນບໍ່? ໂດຍ. ໂອ້ ກິນເຂົ້າໄດ້ແລ້ວບັດນີ້ເນາະ. ຍັງຈັກກ່ອງເຂົ້າຊີຣີແລັກນະ? ນີ້ແຫຼະ ນີ້ ຄືເມື່ອວານນີ້ແຫຼະ. ໂອ້ ໝົດແລ້ວໂຕນັ້ນນະເນາະ. ໝົດແລ້ວ. ເອົານີ້ມາ ຕິດໄມຊະບັດນີ້ມາ. ຢ່າໃຫ້ລູກໄຫ້ເດີ ລູກໄຫ້ແລ້ວມັນຕິດເລື່ອງ. ຍັງແຕ່ກ່ອງດຽວ ຊື້ໃໝ່ວານນີ້ເນາະ. ໂດຍ. ເພິ່ນເວົ້ານະພີ່ນ້ອງເອີຍ ນົມນັ້ນຍັງຈັກກ່ອງກໍນົມນະ? ຍັງເຈັດ. ນົມຍັງເຈັດກ່ອງ. ວ້າ ນົມບັກຫຼາຍ. ຫຼາຍເຕີບແຫຼະມັນກິນນີ້. ແຕ່ວ່າມັນນານເໝິດເຕີບເນາະ ເພິ່ນໃຫ້ກິນເຂົ້ານຳແມ່ນບໍ່? ໂດຍ ໂດຍ. ລາວໃຫ້ກິນເຂົ້ານຳ ແລ້ວມັນນານເໝິດພີ່ນ້ອງ. ນົມມັນກິນເຂົ້າໄດ້ເລີຍເດ້ບັດນີ້. ກິນເຂົ້າ ຈັບມາດູ ນ້ອງອ້ອຍ ຈັບມາດູເຂົ້ານະ ເຂົ້າຊີຣີແລັກນະ. ດຽວກ່ອນ. ຈັບມາດູ. ໂອເຄ ພີ່ນ້ອງເອີຍ ນີ້ກິນເຂົ້າອັນນີ້ແລ້ວດຽວນີ້ເນາະ. ໂດຍ ໂດຍ ໂດຍ. ນີ້ກິນເຂົ້າ ເຂົ້າສາລີ. 65 ພໍມັນຊື້. 65 ບໍ່? ໂດຍ. ນ້ອງອ້ອຍ ເອົາມາພີ້ອັນນີ້ ຄົນມາພີ້ຊະ ຄົນມາພີ້ ອ້າຍຊິຖ່າຍຮູບໃຫ້. ຄົນມາຕັ້ງທາງໜ້ານີ້. ໂອເຄ ໄຂ່ພ້ອມ ໄຂ່ແຕ່ໜຶ່ງ. ມາຕັ້ງນີ້. ໂອເຄ ໄປນັ່ງທາງພຸ້ນເຈົ້າ ບັດນີ້ໄປນັ່ງທາງພຸ້ນ. ເນາະ ນີ້ ອັນນີ້ກໍເປັນເອື້ອຍຕາທິບ ຄົນເກົ່າຄົນເດີມທີ່ວ່າ ໂດຍ ຜູ້ຊື້ນົມໃຫ້ເຈົ້າ 10 ກ່ອງຕະກີ້ຫັ້ນແຫຼະເນາະ. ໂດຍ ໂດຍ. ອັນນັ້ນສອບຖາມເນາະ ເພິ່ນວ່າບໍ່ໄດ້ໄປທາງອ້າຍນ້ອຍບໍ່ ເພິ່ນວ່າຢາກ ເພິ່ນກໍເລີຍໂອນເງິນ. ບ່າວທິດກໍວ່າພໍດີວ່າວ່າງມື້ນີ້ວັນເສົາອາທິດ ກໍວ່າຊິໄປມື້ນີ້ເລີຍວ່າພີ່ນ້ອງ. ເພິ່ນກໍໂອນເງິນມາໃຫ້ແລ້ວ ບ່າວທິດກໍມາຊື້ໄຂ່ແຕ່ໜຶ່ງກັບນົມເນາະ ສອງກ່ອງ. ໂດຍ. ມາໃຫ້ເພິ່ນພີ່ນ້ອງເອີຍ. ແຕ່ວ່າເພິ່ນວ່າຢາກໄດ້ເຂົ້າມາປ້ອນພີ່ນ້ອງ ເພິ່ນວ່າເພິ່ນນົມຍັງຫຼາຍຢູ່ເພິ່ນວ່າພີ່ນ້ອງເອີຍ. ແຕ່ດຽວບ່າວທິດກໍຊິ ບາງທີກໍຊິເອົານົມໄປປ່ຽນເອົາເຂົ້າໃຫ້ເພິ່ນນັ້ນແຫຼະພີ່ນ້ອງ. ບາງທີກໍຊິເອົາເງິນໃຫ້ເພິ່ນກ່ອນເນາະພີ່ນ້ອງ ເພາະວ່າເພິ່ນຢາກໄດ້ເຂົ້າ ນົມຍັງຫຼາຍຢູ່ ເພິ່ນຈະວ່າແມ່ນບໍ່? ຍັງຫຼາຍນົມ. ນົມຍັງຫຼາຍ. ປ້າ ລົມບາດນີ້ເນາະ. ໂດຍ. ປ້າ ນອນກາງຄືນຊິບໍ່ເຢັນແທ້ບໍ່? ເຢັນແລ້ວ. ອ້າ ລົມແຮງອີ່ຫຼີພີ່ນ້ອງ ເຮືອນກໍຊິຫັກແລ້ວບັດນີ້ ເຊັດ ລົມແຮງເລີຍ. ເປັນໃດນ້ອງອ້ອຍ ອາບນ້ຳຢູ່ບໍ່? ບໍ່. ຫື? ບໍ່ໄດ້ອາບ. ເອົ້າ ແຂ້ວຄືວ່ອງ ເປັນຫຍັງອັນນັ້ນ? ແຂ້ວຫັກ ແຂ້ວວ່ອງ. ແຂ້ວຫັກບໍ່? ມັນ 7 ປີແລ້ວ ມັນຫຼົ່ນ. ແຂ້ວຫຼົ່ນບໍ່? ໂດຍ. ໂອ້ ຈົນວ່າແຂ້ວຫັກ ແຂ້ວຫຼົ່ນເນາະ. ແຂ້ວຫຼົ່ນ. ບໍ່ໄດ້ອາບນ້ຳເລີຍຊ່ວງນີ້ແມ່ນບໍ່? ບໍ່. ປາຕິໂທ ເບິ່ງນີ້ ໜ້າຕາເຫັນ. ໄປອາບນ້ຳແດ່ເດີຫຼ້າ ເປັນຂີ້ກາກໄດ໋. ອັນນີ້ກໍເຂົ້າກິນກໍບໍ່ມີ. ບໍ່ມີເຂົ້າກິນອີກ? ບໍ່ມີແລ້ວ. ອ້າວ ໝົດແລ້ວເຂົ້າ. ເຊັດບາດນີ້ ບໍ່ມີເຂົ້າກິນເລີຍບາດນີ້ເນາະ. ບໍ່ໄດ້ໄປຮັບຈ້າງກ່ຽວເຂົ້າບໍ່? ມັນໄປບໍ່ໄດ້ລູກ. ຄາລູກ. ຄາລູກ. ຜົວເດ້ ໄປທາງໃດລະຜົວ? ຜົວເຂົາໄປເຂົານັ້ນແຫຼະ ໄປຂີດຢາງຂີດເສີມນັ້ນແຫຼະ. ບໍ່ມີເຂົ້າກິນອີກບາດນີ້ ພໍ່ແມ່ບໍ່ມີເຂົ້າກິນ. ອັນນີ້ກໍຮັບຢືມເຂົ້າ ເຂົ້າສານເຂົາໄດ້ສອງຖ້ວຍ. ຢືມເຂົ້າສານເຂົາເຈົ້າ? ຄົນໃນບ້ານນັ້ນແຫຼະ. ເຮັດໃດເດີພີ່ນ້ອງ ບາດນີ້ ເຂົ້າກິນກໍບໍ່ມີ. ຄັນວ່າບໍ່ໄດ້ຄາລູກນ້ອຍ ໄປກ່ຽວນຳເຂົາກໍໄດ້ ອັນນີ້ຄາລູກນ້ອຍ ໄປບໍ່ໄດ້. ເນາະ ພີ່ນ້ອງ ດຽວຊິເອົາເງິນໃຫ້ເຈົ້າຫັ້ນແຫຼະ ຊື້ເຂົ້າໃຫ້ລູກເນາະ. ສ່ວນເຂົ້າກິນເສຍ ຄັນມີຜູ້ໃຫຍ່ເພິ່ນໃຈບຸນກັນ ຢາກຊ່ວຍເຫຼືອເຈົ້າ ກໍຈຶ່ງເອົາມາໃຫ້ເຈົ້າອີກເດີ. ໂດຍ. ຢ້ານບໍ່ມີຜູ້ສະໜັບສະໜູນ ຢ້ານບໍ່ມີຜູ້ເອົາໃຫ້ ເຮົາກໍບໍ່ມີເງິນມັນແດ່. ໄດ້ສ່ຳນີ້ກໍຖືວ່າຍັງດີແລ້ວນີ້ ໄດ້ໃຫ້ສ່ຳນີ້ກໍເນາະ. ໂດຍ ໂດຍ. ນັ່ງລົງເລີຍນ້ອງອ້ອຍ ນັ່ງລົງໄວ້ ນັ່ງດີໆ ເປັນຜູ້ດີໄວ້ ນັ່ງລົງ. ພີ່ມາເຂົ້າກ້ອງພີ່ໄວ້. ຄືທາງນີ້ນະ ມີຍັງນົມຢູ່ນີ້ເນາະພີ່ນ້ອງ ນີ້ນົມເພິ່ນດອນນີ້. ນົມຍັງ ນີ້ ຍັງຫຼາຍຢູ່ນົມນະພີ່ນ້ອງເອີຍ. ບໍ່ໄດ້ຄ່ອຍກິນປານໃດ ສະແດງວ່ານີ້ເນາະ. ກິນ ແຕ່ມັນກິນເຂົ້າແດ່ ນົມແດ່. ມັນບໍ່ໄດ້ເປືອງປານໃດ. ມັນຍັງບໍ່ໄດ້ໝົດຄຸນຕິເນາະ? ບໍ່ໄດ້ໝົດ ບໍ່ໄດ້ແກະ. ເພາະຢ້ານມັນໝົດຄຸນໄດ໋ ຄັນກິນບໍ່ໝົດໄດ໋. ບໍ່. ອໍ ຍັງຫຼາຍດີເດ້ພີ່ນ້ອງ ນົມ ຍັງຫຼາຍ. ໝົດນະ ໄດ້ບໍ່? ຫ້າກ່ອງໝົດຊ່ຳນັ້ນແຫຼະ. ຍັງຫຼາຍອີ່ຫຼີ. ນັ້ນແຫຼະ ຊິໄປເອົາໄປເຂົ້າໃຫ້ເພິ່ນແລ້ວບັດນີ້ພີ່ນ້ອງ ຢ້ານມັນໝົດຄຸນ ບໍ່ແມ່ນຫຍັງ ກິນບໍ່ໝົດຫັ້ນນະ. ເຮົາກໍໃຫ້ມັນກິນແຫຼະ ອັນນີ້ກໍ ມັນດູດຍາກຕິບໍ່ ເຕົ້າຕົວນັ້ນ ມັນຈຶ່ງນານໝົດອີ່ຫຼີເນາະ. ຈັກແຫຼະ ເຕົ້າອັນນີ້ຊິຫັ້ນ ກາງເວັນນີ້ເຕົ້ານ້ອຍ ຄັນໄປກໍໄປນູ້ນໄປນີ້ເຕົ້າໃຫຍ່. ເຂົາຢ້ານມັນໝົດຄຸນ ບໍ່ແມ່ນຫຍັງດອກ ຄັນກິນບໍ່ໝົດນະພີ່ນ້ອງເອີຍ ຈັກໜ້ອຍພັດໝົດອາຍຸ ພັດພໍແຮງອີກ. ມັນບໍ່ໄດ້ໝົດດອກອາຍຸ. ຍັງດົນຢູ່ເນາະ. ຍັງດົນ ບໍ່ໄດ້ ນົມອັນນັ້ນໄດ້ໝົດແລ້ວເນາະ. ນົມໃດ? ຕົວໃນກ່ອງອະ ໝົດແລ້ວ ຕົວນີ້ປຸກ. ເອີ ແມ່ນແຫຼະເນາະ ເຈົ້າກິນນົມຕົວນັ້ນ ຕົວນັ້ນເຈົ້າຍັງບໍ່ໄດ້ກິນເນາະ. ເອີ ມັນຫຼາຍກ່ອງເດ້ພີ່ນ້ອງ. ແມ່ນ ຈັບໄປເບິ່ງດູນ້ອງອ້ອຍ ກ່ອງຕົວນັ້ນ. ອັນນີ້ເຮົາແກະໃສ່ໄດ້ນີ້ເດ້. ຮະ? ແກະໃສ່ໃນປ່ອງນີ້. ເອີ ເຈົ້າແກະອັນນີ້ໄປໃສ່ປ່ອງນີ້. ໂດຍ. ເອີ ຕົວນີ້ກໍສອງກ່ອງເລີຍເນາະ. ນັ້ນແຫຼະ ພີ່ນ້ອງເອີຍ ຕໍ່ອີກຄລິບນີ້ ດຽວຊິ ຄືຈະວ່າບໍ່ມີເຂົ້າກິນເນາະຕອນນີ້. ເອີຍ ເຂົ້າກິນບໍ່ມີພີ່ນ້ອງ. ບໍ່ມີ ໄປຂໍເຂົ້າເຂົາເຈົ້າມາກິນ ຍັງຕິບດຽວນີ້ແຫຼະເນາະ ແມ່ນບໍ່? ໂດຍ. ໂອ້ຍ ດຽວເບິ່ງອັນນີ້ພີ່ນ້ອງ ຂອງກິນເພິ່ນ ແກງໜໍ່ໄມ້ນີ້. ແກງໜໍ່ໄມ້ ບໍ່ມີອາຫານ ກິນເພິ່ນພີ່ນ້ອງ ບໍ່ໄດ້ມີຫຍັງໃນເຮືອນນີ້ ດຽວຊິໃຫ້ເບິ່ງເດີ ຊ່ຳນີ້ແຫຼະພີ່ນ້ອງ. ເອົາໄວ້ອົດເອົາ ເອົາເລີຍ ລົງໄປ. ໂອ້ຍ ມາຂຶ້ນອູ້ເລີຍ ຕົກຕົວນີ້ເລີຍ. ຢ່າດື້ແມ່ລະ. ຍ່ຽວອີກນະ. ຍ່ຽວເລີຍ ຍ່ຽວ. ໂອ້ຍເນາະ ພີ່ນ້ອງເອີຍ ໂອ້ ກາງຄືນນີ້ລົມເຂົ້າເຢັນວອຍໆເລີຍເນາະ. ໂດຍ ເຢັນແລ້ວ. ບໍ່ຢ້ານລູກຕົກປ່ອງບໍ່ ອັນນີ້ກາງຄືນນີ້ ມັນຄານໄດ້ນີ້ ບໍ່ຢ້ານລູກຕົກປ່ອງບໍ່? ຮະ? ມັນໄດ້ຕົກດອກ. ເອົາຊະນະມາປູໄວ້ນີ້ ມາປູໄວ້ ຢ້ານມັນຕົກປ່ອງ. ມັນຄານໄດ້ ຢ້ານມັນຕົກປ່ອງໄດ້ນີ້. ຕົກລົງນີ້ນະ ພໍແຮງອີກແລ້ວພີ່ນ້ອງເອີຍ. ເຂົ້າກິນກໍບໍ່ມີລະເພິ່ນນະ. ເຮັດຈັ່ງໃດຊະບັດນີ້? ສົມມຸດບໍ່ມີແລ້ວຈະໄປເຮັດ ໄປຫາກິນໄດ້ໃສບັດນີ້? ເອົາ ຢູ່. ເອົາ ຢູ່ຈັ່ງໃດ? ສົມມຸດບໍ່ມີອີ່ຫຼີນີ້ ຈະໄປຂໍນຳໃຜບັດນີ້? ຂໍນຳແມ່ຍ່າທີ່ເຂົາໃຫ້ຖ້ວຍໜຶ່ງສອງຖ້ວຍ. ອ້າວ ກິນ ຂໍທຸກມື້ແນວນັ້ນບໍ່? ເອົ້າ ຕາຍແລ້ວນັ້ນນະ. ຄັນໄດ້ແລ້ວໄປແທນເຂົາບໍ່ ຫຼືໃດ? ບໍ່ແຫຼະ ແມ່ຍ່າເອງ. ບໍ່ໄດ້ແທນ? ບໍ່. ໄປເຮັດໄຮ່ເຮັດນາໃສ່ເຂົາຢູ່ບໍ່ລະ? ເຮັດ. ເຮັດເນາະ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ຜົວກໍໄປຫາເງິນກໍບໍ່ໄດ້ເງິນຊື້ເຂົ້າ. ຈັກແນວໃດເນາະພີ່ນ້ອງເອີຍ ຄືຮູ້ຫັ້ນແຫຼະ. ນີ້ຕົ້ມນ້ຳຢາອາບໃຫ້ໂຕນີ້ແຫຼະ. ອາບນ້ຳຮ້ອນ ອາບນ້ຳອຸ່ນ. ຍ່ຽວແລ້ວລູກແລ້ວນະພີ່ນ້ອງ. ຍ່ຽວ ແພມເພີດເອົາໄວ້ໃສ່ກາງຄືນ. ກາງເວັນ. ອ່ະ ຈັ່ງຊັ້ນແຫຼະ ດຽວຂ້ອຍເອົາເງິນໃຫ້ເຈົ້າຊື້ເຂົ້າເອົາເນາະ ແຫຼະ. ໂດຍ. ພີ່ນ້ອງເອີຍ ເພິ່ນຊື້ເຂົ້າໃຫ້ລູກ ເພິ່ນວ່າລູກເພິ່ນກິນເຂົ້າ ດຽວນີ້ພີ່ນ້ອງ ບໍ່ມີເຂົ້ານີ້ ເພິ່ນນົມຍັງຫຼາຍ ຢ້ານມັນໝົດຄຸນ ພີ່ນ້ອງ ເລີຍເອົາເຂົ້າໃຫ້ ຊື້ ເອົາເງິນໃຫ້ຊື້ເຂົ້າອີກ ພີ່ນ້ອງເອີຍ ບັດນີ້ ພີ່ນ້ອງເອີຍ ເອົາເງິນໃຫ້ຊື້ເຂົ້າອີກ. ແນ່ ເຂົ້າຊີຣີແລັກ ລະວ່າເຂົາເອີ້ນອັນນີ້ເນາະ ຈັກເຂົ້າຫຍັງແຫຼະ ພີ່ນ້ອງເອີຍ ເພາະວ່າລູກເພິ່ນກິນເຂົ້າໄດ້ແລ້ວ ແລະ ບໍ່ໄດ້ກິນແຕ່ນົມແລ້ວ. ຂອບໃຈແດ່ແຫຼະ ເວົ້າແດ່ແຫຼະ. ຂອບໃຈເດີບ່າວທິບ. ເອີ ຂອບໃຈເດີເອື້ອຍຕາທິບທີ່ເອົາ ຂອບໃຈເດີເອື້ອຍຕາທິບ. ເອີ ເອົານົມ ເອົາ ນົມມາ ໄຂ່ມາໃຫ້ ເອົາໄຂ່ມາໃຫ້. ໂດຍ ພີ່ນ້ອງເອີຍ ກໍຂອບໃຈທຸກຄົນທີ່ເຂົ້າຮັບຊົມຄລິບບ່າວທິບພ້ອມເດີທ່ານຜູ້ຊົມເດີ. ລົງ ນັ່ງລົງນະ ນັ່ງລົງ. ຂອບໃຈທຸກຄົນທີ່ເຂົ້າມາຮັບຊົມຄລິບບ່າວທິບ ພີ່ນ້ອງທີ່ຝາກກົດໄລກົດແຊໃຫ້ເດີພີ່ນ້ອງ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ບ່າວທິບກໍຊິພະຍາຍາມຊ່ວຍເຫຼືອເທົ່າທີ່ຊ່ວຍໄດ້ພີ່ນ້ອງເອີຍເນາະ. ສາທຸແລ້ວ ອັນຊ່ວຍຈົນໃຫຍ່ຈົນໂຕພຸ້ນ. ຖ້າເນາະຫຼານເນາະ ໃຜຢາກຊ່ວຍເຫຼືອເພີ່ມເຕີມກໍສາມາດຕິດຕໍ່ໄດ້ເດີພີ່ນ້ອງເດີເນາະ. ຄືເຫັນແຫຼະ ສະພາບເຮືອນເພິ່ນກໍພີ່ນ້ອງ. ບ່າວທິບກໍຊິປິດຄລິບສ່ຳນີ້ກ່ອນ ເອົາໄວ້ໂອກາດໜ້າ ມື້ໜ້າຈຶ່ງມາໃໝ່ອີກພີ່ນ້ອງເອີຍ. ຄືຊິດົນໆມາເທື່ອໜຶ່ງຫັ້ນແຫຼະ ເຮົາກໍຄິດວ່ານົມເພິ່ນໝົດແລ້ວ ຍັງຢູ່ພີ່ນ້ອງ. ນົມເພິ່ນຍັງຫຼາຍຢູ່ເດີ ເອື້ອຍຕາທິບຍັງຫຼາຍຢູ່ນົມເພິ່ນພີ່ນ້ອງ. ມີແຕ່ເພິ່ນຍັງໄດ້ເຂົ້າກິນພີ່ນ້ອງ ບັດນີ້ ຄັນວ່າມີຜູ້ໃຈບຸນຢາກຊ່ວຍເຫຼືອເພິ່ນເຕີມເຕີມ ກໍຢາກໄດ້ເຂົ້າກິນ ບໍ່ມີເຂົ້າກິນແລ້ວພີ່ນ້ອງເອີຍ ໝົດເງິນໝົດຄຳ ຫາເງິນກໍບໍ່ໄດ້ດອກ ຜົວກໍເນາະ. ຈັ່ງຊັ້ນແຫຼະເດີ. ໂດຍ ໂດຍ ໂດຍ. ຮະ ຈັ່ງຊີ້ແຫຼະ.